ສະບາຍດີຜູ້ຊົມ, ກັບສູ່ລາຍການຕອກຖາມກັບຂ້າພະເຈົ້າແມັກ. ເລື່ອງຂອງ EP ນີ້ກໍເປັນເລື່ອງທີ່ຄົນໃນສັງຄົມລາວນັ້ນໃຫ້ຄວາມສົນໃຈຫຼາຍ, ນັ້ນກໍຄືບໍລິສັດໂຄແມັກຈາກຈີນ, ທ່ານຜູ້ຊົມ, ໄດ້ເຂົ້າມາສະເໜີຂໍຊື້ຫຸ້ນລັດວິສາຫະກິດການບິນລາວ ດ້ວຍສັດສ່ວນ 51%, ທ່ານຜູ້ຊົມ, ເຊິ່ງກໍເປັນສັດສ່ວນທີ່ເວົ້າໄດ້ວ່າ ຈະເຂົ້າມາຊື້ກິດຈະການເລີຍກໍວ່າໄດ້ ແມ່ນບໍ່ທ່ານຜູ້ຊົມ? ເພາະວ່າ 51% ນີ້ກໍຄືເປັນອຳນາດສູງສຸດ ແມ່ນບໍ່ ໃນການຕັດສິນໃຈເປັນສຽງຂ້າງມາກ ແມ່ນບໍ່? ຖ້າເປັນພາສາໄທກໍຄືມີສິດອຳນາດໃນການກຳນົດທິດທາງບໍລິສັດ ແລ້ວກໍການບໍລິຫານງານຕ່າງໆ. ສ່ວນຫຸ້ນທີ່ເຫຼືອນັ້ນກໍເປັນຜູ້ຖືຫຸ້ນເນາະ, ເຖິງວ່າຈະເປັນ 49% ກໍເປັນພຽງແຕ່ຜູ້ຖືຫຸ້ນທ່ານຜູ້ຊົມ, ເຊິ່ງຜູ້ທີ່ມີອຳນາດສູງສຸດໃນການບໍລິຫານງານກໍຄື 51% ບໍ່ທ່ານຜູ້ຊົມ? ສະນັ້ນ ໃນສັງຄົມລາວນັ້ນຈຶ່ງໃຫ້ຄວາມສົນໃຈຫຼາຍເນາະ, ເພາະວ່ານີ້ຄືສາຍການບິນຫຼັກຂອງ ສປປ ລາວ ກໍຄືລັດວິສາຫະກິດການບິນລາວທ່ານຜູ້ຊົມ. ຖ້າເປັນໄທກໍຄືການບິນໄທ ປະມານນັ້ນທ່ານຜູ້ຊົມ. ເຊິ່ງກ່ອນອື່ນໝົດກໍຈະໄປວິເຄາະພູດຄຸຍກ່ຽວກັບຂໍ້ດີ ແລ້ວກໍຂໍ້ເສຍຂອງເລື່ອງນີ້ເນາະ. ເຮົາໄປເບິ່ງເນື້ອຂ່າວກ່ອນທ່ານຜູ້ຊົມ. ເນື້ອຂ່າວກໍມາຈາກລັດຖະບານເລີຍ, ກໍຄືປັດຈຸບັນກໍມີການປະຊຸມສະພາຢູ່ແມ່ນບໍ່? ແລ້ວກໍທ່ານນາຍົກລັດຖະມົນຕີຂອງ ສປປ ລາວ ກໍຄືທ່ານ ສອນໄຊ ສີພັນດອນ ກໍໄດ້ກ່າວເລື່ອງນີ້ໃນກອງປະຊຸມທ່ານຜູ້ຊົມ. ດຽວໄປເບິ່ງເນື້ອຂ່າວກັນກ່ອນ. ບໍລິສັດຜູ້ຜະລິດເຮືອບິນຈາກຈີນ ກໍຄືໂຄແມັກ ໄດ້ສະເໜີເຂົ້າມາຖືຫຸ້ນ 51% ຂອງລັດວິສາຫະກິດການບິນລາວ, ຮ່ວມທຶນປັບປຸງພັດທະນາບໍລິການການບິນ ແລະ ຫຼົບໜີອອກຈາກບັນຊີການບິນລາວທ່ານຜູ້ຊົມ. ຕາມການລາຍງານຂອງສື່ມວນຊົນຂອງລັດຖະບານລາວ, ຂໍ້ມູນດັ່ງກ່າວນີ້ແມ່ນຖືກລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຫົວຂໍ້ການປະຕິຮູບສີ່ລັດວິສາຫະກິດຂອງປະເທດ, ເຊິ່ງທ່ານນາຍົກລັດຖະມົນຕີໄດ້ກ່າວວ່າ ລັດຖະບານນັ້ນກຳລັງຄົ້ນຄວ້າພິຈາລະນາການສະໜອງຂອງບໍລິສັດໂຄແມັກ ໃນການຮ່ວມທຶນ ເປັນຕົ້ນ ການສະເໜີຜູ້ຖືຫຸ້ນໃນອັດຕາ 51% ທ່ານຜູ້ຊົມ. ສະເໜີນຳໃຊ້ເຮືອບິນທີ່ວ່າເປັນຜະລິດຕະພັນຂອງບໍລິສັດໂຄແມັກ ເຂົ້ານຳໃຊ້ໃນການດຳເນີນທຸລະກິດ ໃນການໃຫ້ບໍລິການດ້ານການບິນ ແລະ ສະເໜີຍົກໜີ້ທີ່ຜ່ານມາອອກຈາກບັນຊີຂອງການບິນລາວທ່ານຜູ້ຊົມ. ລັດວິສາຫະກິດການບິນລາວນັ້ນໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບວິສາຫະກິດຂອງຈີນ ກໍຄືບໍລິສັດໂຄແມັກ ຕາມການຕົກລົງ ແລະ ຊີ້ນຳຂອງກົມການເມືອງສູນກາງພັກ. ເຊິ່ງການສະເໜີຮ່ວມທຶນດັ່ງກ່າວນີ້ ແມ່ນນອນຢູ່ໃນແຜນການປະຕິຮູບລັດວິສາຫະກິດຂອງລັດຖະບານ. ທ່ານ ສອນໄຊ ຍັງກ່າວຕື່ມວ່າ ປັດຈຸບັນນີ້ພວມເລັ່ງໃຫ້ບໍລິສັດກວດສອບເອກະລາດມາກວດ ແລະ ກໍຢັ້ງຢືນມູນຄ່າຊັບສິນຂອງລັດວິສາຫະກິດການບິນລາວ. ແຕ່ຢ່າງໃດກໍຕາມ, ໃນບົດລາຍງານເຕັມຂອງລັດຖະບານກໍໄດ້ລະບຸເອົາໄວ້ວ່າ ການສະເໜີເຂົ້າມາຖືຫຸ້ນ 51% ນັ້ນ ບໍ່ສອດຄ່ອງກັບທິດທາງທີ່ວ່າລັດຖະບານກຳນົດໃຫ້ຮັກສາຫຸ້ນສ່ວນໃຫຍ່ຂອງຫົວໜ່ວຍຍຸດທະສາດໄວ້ຢ່າງຕ່ຳກໍຄື 51% ທ່ານຜູ້ຊົມ. ຖ້າຕົກລົງກັນບໍ່ໄດ້ ແມ່ນຈະຕ້ອງໄດ້ສະເໜີຂັ້ນເທິງພິຈາລະນາ. ຄາດວ່າຈະສາມາດເຊັນສັນຍາຮ່ວມທຶນໄດ້ໃນໄຕມາດທີ 3 ຂອງປີ 2025. ເຊິ່ງກ່ຽວກັບຂໍ້ສະເໜີດັ່ງກ່າວນີ້, ທາງສະມາຊິກສະພາແຫ່ງຊາດນັ້ນກໍໄດ້ປະກອບຄຳເຫັນ ໂດຍສະແດງເຖິງຄວາມກັງວົນກ່ຽວກັບການຄວບຄຸມຊັບສິນທີ່ສຳຄັນຂອງຊາດໂດຍຕ່າງປະເທດ. ເຊິ່ງທ່ານນາງ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງນະຄອນຫຼວງວຽງຈັນ ກໍໄດ້ກ່າວວ່າ ການແກ້ໄຂບັນຫາໜີ້ສິນນີ້ ສາມາດແກ້ໄຂໄດ້ໂດຍຜ່ານການບໍລິຫານຈະດີກວ່າ, ທ່ານຜູ້ຊົມ. ທ່ານຍັງໄດ້ກ່າວຕໍ່ວ່າ ສາຍການບິນລາວນີ້ຍັງສາມາດດຳເນີນງານໄດ້ດີ ຖ້າຫາກມີການຈ້າງຜູ້ບໍລິຫານທີ່ວ່າມີຄວາມສາມາດ ແລະ ໄດ້ຮັບອະນຸຍາດໃຫ້ມາບໍລິຫານໂດຍບໍລິສັດບໍ່ມີການແຊກແຊງ, ທ່ານຜູ້ຊົມ. ຢ່າງໃດກໍຕາມ, ກ່ຽວກັບກໍລະນີດັ່ງກ່າວນີ້ ກໍໄດ້ມີສະມາຊິກສະພາແຫ່ງຊາດບາງທ່ານ ໄດ້ສະເໜີທັດສະນະວ່າ ການໃຫ້ຕ່າງຊາດນັ້ນຖືຫຸ້ນ 51% ນັ້ນສາມາດເຮັດໄດ້, ແຕ່ຕ້ອງໃສ່ເງື່ອນໄຂໃຫ້ກັບ ສປປ ລາວ ວ່າ ສາມາດຊື້ຫຸ້ນຄືນໄດ້ຫຼັງຈາກຜ່ານໄປ 10 ປີ ຫາ 20 ປີ ເພື່ອໃຫ້ໄລຍະເວລາດັ່ງກ່າວນີ້ເປີດໂອກາດໃຫ້ກັບບໍລິສັດຕ່າງຊາດໄດ້ຖ່າຍທອດບົດຮຽນວິຊາສະເພາະໃຫ້ກັບ ສປປ ລາວ ເພື່ອນຳໄປໃຊ້ຄຸ້ມຄອງ ແລະ ກໍພັດທະນາໄດ້ໃນອະນາຄົດ, ທ່ານຜູ້ຊົມ. ແລະ ນັ້ນກໍຄືຂໍ້ມູນຂອງເລື່ອງນີ້, ທ່ານຜູ້ຊົມ, ທີ່ໄດ້ມີການລາຍງານກັນໃນທີ່ປະຊຸມສະພາແຫ່ງຊາດປັດຈຸບັນ, ທ່ານຜູ້ຊົມ, ກໍລາຍງານໂດຍນາຍົກຂອງ ສປປ ລາວ ແລ້ວກໍໄດ້ມີສະມາຊິກສະພານັ້ນໄດ້ມີການປະກອບຄຳເຫັນ, ທ່ານຜູ້ຊົມ. ເຊິ່ງນີ້ກໍຄືບົດສະຫຼຸບທີ່ສຳຄັນກ່ອນ, ທ່ານຜູ້ຊົມ, ສະຫຼຸບປະເດັນທີ່ສຳຄັນເນາະ. ບໍລິສັດໂຄແມັກ ກໍຄື Commercial Aircraft Corporation of China ກໍຄືຜູ້ຜະລິດເຄື່ອງບິນພານິດລາຍໃຫຍ່ຂອງຈີນ ທີ່ຕັ້ງເປົ້າແຂ່ງຂັນກັບໂບອິງ ແລ້ວກໍແອບັສ ໂດຍສະເພາະໃນຕະຫຼາດປະເທດທີ່ວ່າກຳລັງພັດທະນາ. ລ່າສຸດກໍໄດ້ມີການສົ່ງອອກເຮືອບິນລຸ້ນ C919 ARJ21 ແລ້ວກໍ C909 ທີ່ວ່າຫາກໍເປີດຕົວທ່ານຜູ້ຊົມ. ແລ້ວກໍຍັງຂຶ້ນກັບການບິນລາວ, ການບິນລາວ ຫຼືວ່າລາວແອລາຍນັ້ນ ປະເຊີນກັບບັນຫາໜີ້ສິນທີ່ວ່າສະສົມມານານ, ການໃຫ້ບໍລິການລູກຄ້ານັ້ນກໍຖືກຈຳກັດ, ການຂາດເງິນທຶນຢ່າງຕໍ່ເນື່ອງ. ລັດຖະບານຈຶ່ງຈັດໃຫ້ຢູ່ໃນແຜນປະຕິຮູບລັດວິສາຫະກິດ, ໂດຍສະເພາະກໍຄືສີ່ແຫ່ງຫຼັກທີ່ຕ້ອງເລັ່ງຟື້ນຟູທ່ານຜູ້ຊົມ ແລະ ປະເດັນສຳຄັນກໍຄືຂໍ້ສະເໜີຂອງໂຄແມັກທ່ານຜູ້ຊົມ, ເຂົາຖືຫຸ້ນ 51% ໃນການບິນລາວ, ກໍກາຍເປັນຜູ້ຖືຫຸ້ນໃຫຍ່ເນາະ, ກາຍເປັນເຈົ້າຂອງກິດຈະການເລີຍກໍວ່າໄດ້, ມີສິດອຳນາດໃນການຕັດສິນໃຈຫຼາຍກວ່າ ແລ້ວກໍສະເໜີໃຫ້ໃຊ້ເຄື່ອງບິນທີ່ວ່າບໍລິສັດໂຄແມັກນັ້ນເປັນຜູ້ຜະລິດທ່ານຜູ້ຊົມ. ເຊັ່ນວ່າທີ່ຜ່ານມາເນາະ ການບິນລາວກໍໄດ້ມີການຊື້ເຄື່ອງບິນຈາກໂຄແມັກ ກໍຄືໂຄແມັກລຸ້ນ C909. ຖ້າຫາກວ່າເລື່ອງນີ້ມັນ ດີລນີ້ມັນເກີດຂຶ້ນແທ້ທ່ານຜູ້ຊົມ, ເຊິ່ງກໍແນ່ນອນວ່າຈະເປັນການປ່ຽນແປງຄັ້ງໃຫຍ່ເນາະ, ຜູ້ຖືຫຸ້ນສ່ວນໃຫຍ່ກໍຄືສຽງຂ້າງມາກ, ຜູ້ຕັດສິນໃຈບໍລິຫານງານກໍຈະເປັນຂອງໂຄແມັກຂອງຈີນເນາະ ທີ່ວ່າມີສິດຫຼາຍກວ່າ ແລະກໍໃຊ້ເຄື່ອງບິນຂອງໂຄແມັກທ່ານຜູ້ຊົມ ທີ່ໃຫ້ບໍລິການເນາະ ທີ່ວ່າເອົາມາບິນທ່ານຜູ້ຊົມ ກໍຄືເປັນເຄື່ອງບິນຈາກໂຄແມັກທີ່ຜະລິດເນາະ, ກໍຄືສະເໜີໃຫ້ໃຊ້ເຄື່ອງບິນຂອງໂຄແມັກຕາມບົດລາຍງານທ່ານຜູ້ຊົມ. ແຕ່ວ່າເຖິງຢ່າງໃດກໍຕາມ ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ກໍຄືທ່ານ ສອນໄຊ ສີພັນດອນ ກໍຢືນຢັນວ່ານີ້ກໍຍັງຢູ່ໃນຂັ້ນຕອນທີ່ວ່າຢູ່ໃນຂັ້ນພິຈາລະນາທ່ານຜູ້ຊົມ, ກໍຄືຢູ່ໃນຂັ້ນຕອນພິຈາລະນາ ຂັ້ນພິຈາລະນາຂໍ້ສະເໜີເນາະ, ຍັງບໍ່ໄດ້ມີການຄອນເຟີມວ່າຈະດີລ ຫຼືວ່າຕັດສິນໃຈຫຍັງກໍຕາມທ່ານຜູ້ຊົມ. ນີ້ຄືການເບື້ອງຕົ້ນເນາະ ເອົາຂໍ້ສະເໜີມາພິຈາລະນາ ແລ້ວກໍມີ ສສ ທ່ານຜູ້ຊົມ ສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນເນາະ, ເຊັ່ນວ່າທ່ານນາງ ວາລີ ເວດສະວົງ ກໍໄດ້ບອກວ່າ ບໍ່ຈຳເປັນຕ້ອງແກ້ໄຂດ້ວຍບັນຫານີ້ເນາະ, ເຊິ່ງມັນສາມາດແກ້ໄຂບັນຫາໜີ້ສິນທ່ານຜູ້ຊົມ, ໜີ້ສິນຂອງລັດວິສາຫະກິດການບິນລາວນະ ສາມາດແກ້ໄຂໂດຍຈ້າງຜູ້ບໍລິຫານເກັ່ງໆມາບໍລິຫານ ໂດຍທີ່ບໍລິສັດນັ້ນບໍ່ຕ້ອງໄປແຊກແຊງເນາະ, ກໍປະໃຫ້ຜູ້ບໍລິຫານເກັ່ງໆນັ້ນບໍລິຫານໄປເລີຍ ເລື່ອງໜີ້ສິນທ່ານຜູ້ຊົມ ກໍຈ້າງບໍລິຫານມາບໍລິຫານ. ແຕ່ວ່າກໍມີສະມາຊິກສະພາແຫ່ງຊາດເນາະ ບາງທ່ານກໍໄດ້ບອກວ່າສາມາດເຮັດໄດ້ເນາະ, ກໍຄືຍອມຮັບຂໍ້ສະເໜີຈາກຈີນໄດ້, ແຕ່ວ່າກໍມີບາງຝ່າຍເນາະ ທີ່ວ່າສະເໜີວ່າດີລນີ້ສາມາດຕົກລົງໄດ້ ກໍຄືໃຫ້ຈີນນັ້ນມາຖືຫຸ້ນ 51% ແຕ່ວ່າຕ້ອງແຝງເງື່ອນໄຂ ຫຼືວ່າຕ້ອງຜູກເງື່ອນໄຂເອົາໄວ້ ກໍຄືພາຍໃນ 10 ຫຼືວ່າ 20 ປີຂ້າງໜ້ານັ້ນ ທາງລັດວິສາຫະກິດການບິນລາວນັ້ນສາມາດຊື້ຫຸ້ນກັບຄືນມາໄດ້ທ່ານຜູ້ຊົມ. ຕໍ່ໄປເຮົາຈະໄປວິເຄາະຂໍ້ດີແລ້ວກໍຂໍ້ເສຍເນາະ. ເຮົາມາເລີ່ມກັນທີ່ຂໍ້ດີກ່ອນ. ຖ້າຂໍ້ດີ ຖ້າຫາກວ່າໂຄແມັກນັ້ນຖືຫຸ້ນ 51% ຖ້າວ່າດີລນີ້ຕົກລົງກັນຕາມນີ້ທ່ານຜູ້ຊົມ, ຂໍ້ດີກໍຄື ໜຶ່ງ ກໍຄືລົດພາລະໜີ້ສິນຂອງລັດຖະບານທ່ານຜູ້ຊົມ. ການບິນລາວນັ້ນແບກຮັບພາລະໜີ້ສິນຈຳນວນຫຼາຍມາຫຼາຍປີຕໍ່ເນື່ອງ. ໂຄແມັກນັ້ນສະເໜີຍົກໜີ້ອອກຈາກບັນຊີທ່ານຜູ້ຊົມ, ເຊິ່ງຈະຊ່ວຍໃຫ້ການບິນລາວນັ້ນມີງົບດຸນທີ່ວ່າສະອາດຂຶ້ນທ່ານຜູ້ຊົມ, ກໍຄືລົບໜີ້ເນາະອອກຈາກບັນຊີຂອງລັດວິສາຫະກິດການບິນລາວ. ສ່ວນລັດຖະບານນັ້ນກໍຈະບໍ່ໄດ້ຕ້ອງນຳເອົາເງິນພາສີເນາະ ກໍຄືເງິນຂອງປະເທດ ຫຼືວ່າເງິນຄັງນະ ໄປອຸ້ມສາຍການບິນນີ້ອີກທ່ານຜູ້ຊົມ, ກໍຄືລົດພາລະໂຕນີ້ໄປ. ແລະ ສອງ ກໍຄືເພີ່ມທຶນ ແລ້ວກໍເສີມສະພາບຄ່ອງທ່ານຜູ້ຊົມ. ການເຂົ້າມາຖືຫຸ້ນ 51% ໝາຍເຖິງໂຄແມັກນັ້ນຈະຕ້ອງລົງເງິນຢ່າງຈິງຈັງເພື່ອຟື້ນຟູທຸລະກິດທ່ານຜູ້ຊົມ, ມີໂອກາດເລັ່ງຂະຫຍາຍຝູງການບິນ, ເສັ້ນທາງການບິນ ແລະກໍຄຸນນະພາບບໍລິການໄລຍະສັ້ນເຖິງໄລຍະກາງທ່ານຜູ້ຊົມ. ສາມ ກໍຄືໄດ້ຮັບເທັກໂນໂລຢີ ແລະກໍປະສົບການຈາກຈີນທ່ານຜູ້ຊົມ. ໂຄແມັກນັ້ນຄືໜຶ່ງໃນຜູ້ຜະລິດເຄື່ອງບິນພານິດທີ່ວ່າເຕີບໂຕເລັວສຸດໃນໂລກໃນປັດຈຸບັນ. ຫາກມີການຖ່າຍທອດເທັກໂນໂລຢີ, ການສ້ອມບຳລຸງ, ອົບຮົມບຸກຄະລາກອນ ແລະກໍລະບົບການຈັດການ ຈະເປັນປະໂຫຍດໃຫ້ກັບການບິນລາວໃນໄລຍະຍາວທ່ານຜູ້ຊົມ. ສີ່ ກໍຄືເສີມສຳພັນຍຸດທະສາດລະຫວ່າງລາວ-ຈີນ. ຈີນນັ້ນຄືຄູ່ຄ້າລາຍໃຫຍ່ ແລະກໍພັນທະມິດທາງເສດຖະກິດຂອງລາວ, ໂດຍສະເພາະໃນໂຄງສ້າງພື້ນຖານ ເຊັ່ນວ່າ ລົດໄຟລາວ-ຈີນ, ເຊິ່ງການບິນລາວທີ່ວ່າຮ່ວມທຶນກັບໂຄແມັກ ຈະຊ່ວຍເຊື່ອມໂຍງການເດີນທາງລະຫວ່າງປະເທດ ແລະ ສົ່ງເສີມການທ່ອງທ່ຽວບວກໂລຈິສຕິກທ່ານຜູ້ຊົມ. ຕໍ່ມາກໍຄືຂໍ້ເສຍ ແລະກໍຄວາມສ່ຽງ ຫາກວ່າໃຫ້ໂຄແມັກນັ້ນເຂົ້າມາຖືຫຸ້ນສ່ວນໃຫຍ່ທ່ານຜູ້ຊົມ. ໜຶ່ງ ກໍຄືສູນເສຍການຄວບຄຸມກິດຈະການທີ່ວ່າສຳຄັນທ່ານຜູ້ຊົມ. ລັດວິສາຫະກິດດ້ານການຄົມມະນາຄົມ ໂດຍສະເພາະການບິນນີ້ ຖືວ່າເປັນໜ່ວຍຍຸດທະສາດທີ່ວ່າສຳຄັນຂອງລາວທ່ານຜູ້ຊົມ, ກໍຄືເປັນສາຍການບິນຫຼັກເນາະ. ຫາກວ່າຕ່າງຊາດນັ້ນເຂົ້າມາຖືຫຸ້ນໃຫຍ່ ໝາຍເຖິງລັດຖະບານລາວຈະບໍ່ມີສຽງຂ້າງມາກທ່ານຜູ້ຊົມ, ກໍຄືອຳນາດໃນການບໍລິຫານງານສ່ວນໃຫຍ່ຈະເປັນຂອງໂຄແມັກທັນທີ, ອາດຈະຖືກກຳນົດທິດທາງທຸລະກິດຈາກຈີນໃນໄລຍະຍາວທ່ານຜູ້ຊົມ. ສອງ ກໍຄືສ່ຽງຕໍ່ການຜູກຂາດ ແລະ ຂາດຄວາມຫຼາກຫຼາຍຂອງເຄື່ອງບິນທ່ານຜູ້ຊົມ. ໂຄແມັກນັ້ນຈະຜັກດັນໃຫ້ໃຊ້ສະເພາະເຄື່ອງບິນຂອງຕົນທ່ານຜູ້ຊົມ, ເຊັ່ນວ່າ C919 ຫຼືວ່າ C909 ທີ່ວ່າທາງສາຍການບິນລາວ ຫຼືວ່າການບິນລາວແອລາຍນັ້ນໄດ້ຊື້ມາລ່າສຸດທ່ານຜູ້ຊົມ ກໍຄືໂຄແມັກນັ້ນຈະຜັກດັນໃຫ້ໃຊ້ເຄື່ອງບິນຂອງໂຄແມັກເອງ. ຫາກວ່າເຄື່ອງບິນເຫຼົ່ານີ້ມີບັນຫາດ້ານຄວາມປອດໄພ ຫຼືວ່າບໍ່ສາມາດທຽບເທົ່າມາດຕະຖານຂອງໂບອິງ ຫຼືວ່າແອບັດໄດ້ ກໍຈະກະທົບຕໍ່ຄວາມໜ້າເຊື່ອຖືຕໍ່ສາຍການບິນທ່ານຜູ້ຊົມ. ຫາກວ່າເຄື່ອງບິນເຫຼົ່ານີ້ມີບັນຫາດ້ານຄວາມປອດໄພ ຫຼືວ່າບໍ່ສາມາດທຽບເທົ່າມາດຕະຖານຂອງໂບອິງ ຫຼືວ່າແອບັດໄດ້ທ່ານຜູ້ຊົມ ກໍຈະກະທົບຕໍ່ຄວາມໜ້າເຊື່ອຖືຂອງສາຍການບິນທ່ານຜູ້ຊົມ. ສາມ ກໍຄືອາດຈະກະທົບຕໍ່ຄວາມໝັ້ນຄົງທາງເສດຖະກິດທ່ານຜູ້ຊົມ. ການໃຫ້ຕ່າງຊາດນັ້ນເຂົ້າມາຖືຫຸ້ນໃນທຸລະກິດທີ່ວ່າກ່ຽວຂ້ອງກັບໂຄງສ້າງພື້ນຖານ ອາດຈະເປີດຊ່ອງໃຫ້ກັບການຄວບຄຸມທາງເສດຖະກິດໃນອະນາຄົດ, ໂດຍສະເພາະໃນພາວະວິກິດເຊັ່ນ ລາຄານ້ຳມັນສູງ, ຄ່າເງິນອ່ອນ ຫຼື ສົງຄາມເສດຖະກິດ. ແລະ ສີ່ ກໍຄືຄວາມບໍ່ແນ່ນອນຂອງເງື່ອນໄຂຊື້ຄືນທ່ານຜູ້ຊົມ. ແມ້ວ່າຈະມີຂໍ້ສະເໜີລາວສາມາດຊື້ຫຸ້ນຄືນໄດ້ອີກໃນ 10 ຫຼືວ່າ 20 ປີຂ້າງໜ້າທ່ານຜູ້ຊົມ. ອັນນີ້ສົມມຸດເນາະ, ສົມມຸດວ່າຖ້າມັນເກີດຂຶ້ນ ແລ້ວກໍທາງມີບາງຝ່າຍກໍຄືທາງ ສສ ແຫຼະ ສະເໜີວ່າສາມາດເຮັດໄດ້ ແຕ່ວ່າໃຫ້ມັນມີຂໍ້ຜູກມັດ ຫຼືວ່າຂໍ້ສະເໜີວ່າໃຫ້ລາວນັ້ນຊື້ຫຸ້ນຄືນໄດ້ອີກ 10 ປີ ຫຼືວ່າ 20 ປີຂ້າງໜ້າເນາະ ກໍຈະມີຄວາມສ່ຽງທ່ານຜູ້ຊົມ. ເພາະວ່າໃນທາງປະຕິບັດນັ້ນ ເງື່ອນໄຂແບບນີ້ມັນມັກຈະມີຄວາມຊັບຊ້ອນ ເຊັ່ນວ່າ ຕ້ອງຊື້ຄືນໃນລາຄາຕະຫຼາດທ່ານຜູ້ຊົມ ທີ່ອາດຈະສູງຫຼາຍທ່ານຜູ້ຊົມ ແລະ ອາດຈະຂຶ້ນຢູ່ກັບຄວາມເຕັມໃຈຂອງອີກຝ່າຍທ່ານຜູ້ຊົມ. ນີ້ແຫຼະ ເຖິງວ່າຈະຜູກຂໍ້ນີ້ເຂົ້າໄປເນາະ ສາມາດຊື້ຄືນໄດ້ອີກ 10 ປີ ຫຼືວ່າ 20 ປີຂ້າງໜ້າ ແຕ່ວ່າມັນກໍມີຄວາມບໍ່ແນ່ນອນ ຫຼືວ່າມັນມີຄວາມສ່ຽງຫັ້ນແຫຼະທ່ານຜູ້ຊົມ. ແລະ ຫ້າ ກໍຄືຄວາມກັງວົນຈາກປະຊາຊົນ ແລະ ກໍນັກການເມືອງ. ສະມາຊິກສະພາຫຼາຍຄົນນັ້ນກໍສະແດງຄວາມທີ່ວ່າບໍ່ເຫັນດີນຳເນາະ ກັບການທີ່ວ່າໃຫ້ຕ່າງຊາດນັ້ນເຂົ້າມາຖືຫຸ້ນຫຼາຍກວ່າ 50 ເປີເຊັນ. ປະຊາຊົນນັ້ນກໍອາດຈະຮູ້ສຶກວ່າສູນເສຍຄວາມເປັນເຈົ້າຂອງຊັບສິນຂອງຊາດໄປທ່ານຜູ້ຊົມ. ທ່ານຜູ້ຊົມ ກໍປະມານນີ້ ລອບດ້ານຂອງ EP ນີ້. ສະຫຼຸບແລ້ວກໍຄື ນີ້ກໍຄືທ່ານນາຍົກໄດ້ຢືນຢັນເອງເນາະ ວ່າຢູ່ໃນຂັ້ນຕອນທີ່ວ່າພິຈາລະນາ ກໍຄືເອົາຂໍ້ສະເໜີຈາກໂຄແມັກນັ້ນມາພິຈາລະນາເນາະ, ຍັງບໍ່ໄດ້ມີການວ່າຈະຕົກລົງ ຫຼືວ່າຍິນຍອມຕາມເງື່ອນໄຂເນາະ, ກໍມີການພິຈາລະນາ ແລ້ວກໍຈາກທີ່ສະມາຊິກສະພາເນາະ ກໍໄດ້ມີການຄັດຄ້ານໄປ. ເຫດຜົນກໍຄືບໍ່ຈຳເປັນທີ່ວ່າຈະຕ້ອງຂາຍຫຸ້ນທີ່ວ່າສ່ວນໃຫຍ່ທ່ານຜູ້ຊົມເນາະ ສາມາດແກ້ໄຂບັນຫານີ້ໄດ້ໂດຍທີ່ໃຫ້ນັກບໍລິຫານເກັ່ງໆເຂົ້າມາບໍລິຫານໂດຍທີ່ບໍ່ຕ້ອງແຊກແຊງ. ແລ້ວກໍຂໍ້ດີກໍດັ່ງທີ່ໄດ້ກ່າວໄປຫັ້ນແຫຼະ ກໍເລື່ອງຂອງໜີ້ສິນເນາະ, ລົດພາລະໜີ້ສິນ, ເພີ່ມສະພາບຄ່ອງ, ມີເງິນເຂົ້າມາເພີ່ມຂຶ້ນເນາະ, ມີການອັດສີດເງິນເຂົ້າມາເພີ່ມຂຶ້ນ ແລ້ວກໍໄດ້ເທັກໂນໂລຢີຈາກຈີນ ແລ້ວກໍເພີ່ມຂີດຄວາມສາມາດໃນການບໍລິການຕ່າງໆທ່ານຜູ້ຊົມ. ແຕ່ວ່າຂໍ້ເສຍກໍນັ້ນແຫຼະເນາະ ກໍດັ່ງທີ່ເຮົາໄດ້ກ່າວໄປ. ເຊິ່ງໃດກໍຕາມ ທ້າຍທີ່ສຸດແລ້ວນີ້ກໍຄືການພິຈາລະນາເບື້ອງຕົ້ນ ແລະ ກໍຄິດວ່າຍາກເນາະ ທີ່ວ່າດີລນີ້ຈະສຳເລັດ ເນື່ອງຈາກວ່າກໍມີຫຼາຍຝ່າຍທີ່ວ່າອາດຈະບໍ່ເຫັນນຳ ແລ້ວກໍປະຊາຊົນນັ້ນກໍຈັບຕາເບິ່ງເນາະ, ກໍຄາດວ່າຈະບໍ່ສຳເລັດເນາະ. ສຳລັບດີລນີ້ກໍເປັນເລື່ອງທີ່ລະອຽດອ່ອນຫຼາຍທ່ານຜູ້ຊົມ. ຖ້າວ່າດີລນີ້ມັນເກີດຂຶ້ນເນາະ ກໍຕິດຕາມກັນຕໍ່ໄປ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ກໍຂອບໃຈ.